ຄືຫີນສິລາໃຫຍ່ມາເຕັງແຖມ ເຖິງຍາມແລງຍາມຫງາຍ ໃຫ້ຕາແນມຫາກັນ ຢ່າຫວັ່ນໄຫວພໍດີ. ລາວໃຫ້ຮັກກັນໝັ້ນ ໃຫ້ມີໃຈຄວາມອົບອຸ່ນ ເຖິງແມ່ນ້ຳຂອງມັນຊິຂຸ່ນ ຫົວໃຈລາວໃຫ້ມີໃຈສະອາດອ້ານ ແຍງໄດ້ດັ່ງເງົາ. ທ່ານຜູ້ມີອາຍຸທັງຫຼາຍ, ທອງດຳບອກສອນ ລາວສອງຝັ່ງແມ່ນ້ຳຂອງ ໃຫ້ຮັກກັນແພງກັນ ເພາະວ່ານ້ອງຫຼ້າຄຳປົນ ກໍບໍ່ເຫັນຈັກຕາຍຈັກຫຍັງ, ໄປເຫັນແຕ່ຜູ້ອື່ນມາຕັດໜ້າກ່ອນ ເພາະບໍ່ຈື່ນ້ອງຊາຍຕົວເອງ, ແຕ່ຄຳປົນບໍ່ຍອມອອກມາ ໃຫ້ແຕ່ບ່າວໄພເສນາອອກມາຮັບໜ້າ ເປັນຈັ່ງຊັ້ນ. ໃຫ້ຮັກກັນແໜ້ນແຂນ ຄືກ້ອນຫີນໃຫຍ່ພູລັງກາ, ໃຫ້ປຶກສາຫາລື ຮັກແພງກັນໄວ້. ໃຫ້ຮັກກັນຫຼາຍແທ້ໆ ພວກຄົນລາວໄທເຮົາ, ໃຫ້ປຶກສາກັນໃຫ້ມີຄວາມອົບອຸ່ນ. ເຖິງແມ່ນ້ຳຂອງມັນຊິຂຸ່ນ, ຫົວໃຈລາວຢ່າພາກັນແຕກໝາງ ໃຫ້ເປັນແປ້ນແຜ່ນດຽວ. ລາວເອີຍ, ໃຫ້ພາກັນກ່ຽວກັນແໜ້ນ ເປັນແກ້ວຄືເຊືອກຂາວ. ພວກລາວສອງຝັ່ງຂອງ ໃຫ້ຮັກກັນເດີແໜ້ນແຂນ, ໃຫ້ຝັງແໜ້ນຢ່າສຸໝາຍ. ທ່ານຜູ້ມີອາຍຸທັງຫຼາຍ, ຈັ່ງໄດ້ມາເກີດວ່າເປັນໄທ, ກະລາວລົງໄປຕັ້ງ. ຫຼັງຈາກນັ້ນ, ຕັ້ງແຕ່ກ່ອນ, ໄທເປັນຫຍັງຈັ່ງບໍ່ຢາກເປັນລາວ? ເພາະວ່າແບ່ງແຍກຕັ້ງແຕ່ຄຳປົນ. ໃຜເວົ້າລາວຂຶ້ນມາກະປະຫານ. ສະໄໝນັ້ນ ໃຫ້ເປັນໄທແທ້. ເປັນຄຳປົນໄປຕັ້ງເຜົ່າໄທ. ອັນນີ້ຕຳລາໂຕນີ້ຢູ່ໃນເມືອງພະຍານາກ ແດນຊົມພູ ເມືອງບາດານ. ຂ້າພະເຈົ້າໄດ້ເກັບກຳໄວ້ມາຕະຫຼອດ ທ່ານຜູ້ມີອາຍຸ. ຫຼັງຈາກນັ້ນທອງດຳໄດ້ສັ່ງລູກນ້ອງຍັງຢາຍລົງມາ ຕັ້ງແຕ່ຊຽງແສນ, ຊຽງດາວ, ຊຽງແສນ, ຊຽງລາຍ, ຊຽງຂໍ, ຊຽງຂອງ, ຊຽງຄຳ, ຊຽງທອງ, ຢາຍລົງມາບ່ອນລະຈຸດ, ແຕ່ບໍ່ໃຫ້ຕະກຸນດຽວກັນຢູ່. ໃຫ້ຢາຍໄວ້ແຕ່ສອງຄອບຄົວເທົ່ານັ້ນ, ແຕ່ລະໝູ່ບ້ານ, ຄອບຄົວຄົນລະຕະກຸນ, ເພື່ອແຜ່ຂະຫຍາຍອອກມາ ຈັ່ງຊິໄດ້ແຕ່ງງານກັນໄດ້, ບໍ່ໃຫ້ອ້າຍນ້ອງຢູ່ນຳກັນ. ໃຫ້ແຕ່ງງານຄົນລະຕະກຸນ, ຄົນລະເຜົ່າ, ຄົນລະກຸ່ມ, ເອົາໄວ້ຕັ້ງບ້ານແຕ່ລະບ່ອນສອງຄອບຄົວເທົ່ານັ້ນ, ຢາຍລົງມາຈົນຮອດຂີ້ນາກດອນໂຂງ. ມີຫ້າພະຍາ ເປັນລູກນ້ອງຂອງທອງດຳ. ໜຶ່ງ ພະຍາກົດທອງ, ສອງ ພະຍາລົມອ່ອນ, ສາມ ພະຍາລື, ສີ່ ພະຍາອຸບມະຮາດ, ຫ້າ ພະຍາຫາດດອນດິນ. ຫ້າພະຍາ ໃຫ້ປົກຄອງແຕ່ລະແຂນ ແລ້ວເປັນຜູ້ມືຂວາຂອງພະຍາທອງດຳ ນັ້ນຄື ເຈົ້າມະຫິນ ໂສມັນທາ. ໃຫ້ປົກປ້ອງ ມາຕັ້ງບ້ານ ເປັນບ້ານຈິດຕະປຸລະ ບໍ່ທັນໄດ້ເປັນເມືອງ. ຂຸນສະຫວັນ ໃຫ້ຕັ້ງຢູ່ພາກນ້ຳ ຝັ່ງແມ່ລຳຄອງ ຢູ່ເທິງດົງໃຫຍ່ບໍລິເວນ ຄືເປັນສາລະວັນຄູ່ມື້ນີ້. ຕັ້ງແຕ່ກ່ອນຕັ້ງບ້ານ ເປັນຊື່ຂອງຜູ້ຕັ້ງກ່ອນ. ຜູ້ໃດໄປຕັ້ງເປັນຊື່ຜູ້ນັ້ນ. ອຸບມະຮາດໄດ້ຕັ້ງບ້ານນ້ຳກົກ. ພະຍາລົມອອນໄດ້ຕັ້ງບ້ານຢູ່ເມືອງລັງກາ ລັບແລແມ່ໝ້າຍ. ເມືອງລັງການັ້ນ ກະຄືແກ້ງກະເບົາຄູ່ມື້ນີ້. ສະໄໝນີ້ເຂົາມາໃຊ້ເປັນເມືອງໄຊບູລີ. ພະຍາກົດທອງໄດ້ຮັກສາຢູ່ຖ້ຳຊາວເຫຼືອ ເຮືອສະຫວາດ. ເຈົ້າໝື່ນຢູ່ເຊນ້ອຍ. ທ່ານຜູ້ມີອາຍຸທັງຫຼາຍ, ຫຼັງຈາກມອບໝາຍໃຫ້ລູກນ້ອງຂອງທອງດຳແລ້ວ, ທອງດຳໄດ້ໄປຕັ້ງບ້ານຢູ່ເມືອງປູດເປົາ ເປັນໝູ່ບ້ານປູດເປົາ. ຖ້າຊິຮ້ອງຊື່ໆ ເປັນບ້ານເກົ້າປູດ ຄືເມືອງໄຜ່ລ້ອມ, ຕໍ່ມາເປັນເມືອງໄຜ່ລ້ອມ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າເວົ້າຕາມຫຼາຍພັນຜ່ານປີມາ. ຫຼັງຈາກນັ້ນ ຂ້າພະເຈົ້າໄດ້ເກັບກຳພຸດທະປະຫວັດໂຕນີ້ລົງໄປໄວ້ເມືອງບາດານ. ຕໍ່ມາ ຈົນເຖິງ 15,300 ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້ານານໄດ້ລູກ, ຂ້າພະເຈົ້າຈົນຕົກ 15,300 ຂ້າພະເຈົ້າໄດ້ລູກຊາຍ. ຂ້າພະເຈົ້າໄດ້ຕັ້ງຊື່ລູກຊາຍຂ້າພະເຈົ້າ ຊື່ເຈົ້າຊາຍໄພທູນ ສັດຕາພົດ ລາຊະໂອລົດພັງຄີນາຄະລາດ. ມີພະອິນທາທັງເຈັດພະອົງ ລົງມາເຈີມໃຫ້ຂ້າພະເຈົ້າ ແທນເຖົ້າ ແທນຫຼໍ່ ແທນຫຼວງ ໄດ້ລົງພຸດທະປະຫວັດໃນເມືອງບາດານ ຄືລູກຊາຍຄົນຕົ້ນ ກໍ່ອູ່ກໍ່ແອ່ງຂ້າພະເຈົ້າ. ຂ້າພະເຈົ້າຮັກແພງລູກຊາຍຜູ້ນີ້ສ່ຳດວງຕາດວງໃຈຂອງຂ້າພະເຈົ້າ. ຈົນລູກຂ້າພະເຈົ້າໄດ້ໃຈ. ເວົ້າຫຍັງບໍ່ຕາມຫຼັງຟັງຄວາມຂ້າພະເຈົ້າ. ສອນວິຊາອາຄົມກໍບໍ່ຍອມຮຽນ. ຂ້າພະເຈົ້າໄດ້ເອົາລູກຊາຍ ໄພທູນ ສະຕາພົດ ລາຊະໂອລົດ ພັງຄີ ນາກະລາດ ມາຝາກນຳພະຍາອຸມະຮາດ ຢູ່ປາກແມ່ນ້ຳກົກ. ອຸມະຮາດສອນລູກຂ້າພະເຈົ້າໄດ້ດີ. ພັງຄີເປັນຄົນອ່ອນນ້ອມຖ່ອມຕົນ. ຮຽນວິຊາອາຄົມ ຮູ້ຈັກໄດ້ດີ ຈົນສຳເລັດ. ຂ້າພະເຈົ້າໄດ້ເອົາມາຝາກນຳພະຍາອຸມະຮາດ ລູກຂອງຂ້າພະເຈົ້າ ອາຍຸ 11 ປີ. ແລ້ວຫຼັງຈາກມາຝາກກັບອຸມະຮາດ ອາຍຸຂ້າພະເຈົ້າ ລູກຂ້າພະເຈົ້າ 19 ປີ. ໄດ້ເອົາຄືນໄປຢູ່ນຳຂ້າພະເຈົ້າ. ຕໍ່ມາລູກຂ້າພະເຈົ້າອາຍຸ 20 ປີ. ຂ້າພະເຈົ້າໄດ້ຮັບສານຈາກພະຍາສັນຕາ ຢູ່ເມືອງກຸມພະວາ ຄອມຂ່າວລາວຊ່ວຍ ໄດ້ມາເຊີນຂ້າພະເຈົ້າຂຶ້ນໄປໃນງານກິດຕະເລີກມົງຄົນ ແຂ່ງບຸນບັ້ງໄຟ ມື້ເດືອນ 6 ມື້ 10 ຄ່ຳ. ຖ້າວ່າບັ້ງໄຟຜູ້ໃດຂຶ້ນ ໄດ້ເອົານາງໄອໃຈເມືອງເປັນລາງວັນມອບໃຫ້ຜູ້ນັ້ນ. ຄົນທີ່ມາແຂ່ງບຸນບັ້ງໄຟຄືສຽງຫຽນ. ຢູ່ສີສະເກດ. ກັບຜາແດງ ຢູ່ເມືອງຜາໂພງ. ຜາແດງບັ້ງໄຟໝື່ນ, ສຽງຫຽນບັ້ງໄຟໝື່ນ, ພະຍາຄອມຂ່າວລາວຊ່ວຍບັ້ງໄຟແສນ. ທ່ານຜູ້ມີອາຍຸທັງຫຼາຍ, ຟັງຂ້າພະເຈົ້າຊິໄດ້ເລົ່າຕໍ່. ໃນເມື່ອເອົາບັ້ງໄຟສຽງຫຽນຂຶ້ນຫ້າງ, ຈຸດຂຶ້ນສຸດເມກ, ເອົາບັ້ງໄຟຜາແດງຂຶ້ນຫ້າງ, ເກີດສະຫຼຸບັ້ງໄຟແຕກ, ຫົວຂາດໄປຕຳເມືອງທ່າຄອຍ, ຈັ່ງໄດ້ຮ້ອງວ່າເຊບັ້ງໄຟມາຊາວຊຸມື້ນີ້. ຫາງບັ້ງໄຟໄປຕົກຢູ່ເຊນ້ອຍ, ຕົກຢູ່ຖ້ຳຊາວເຫຼືອ ເຮືອຊາວວາ ບ່ອນພະຍາກົດທອງປົກຄອງ. ທ່ານຜູ້ມີອາຍຸທັງຫຼາຍ, ຫຼັງຈາກນັ້ນເອົາບັ້ງໄຟແສນຂອງພະຍາຄອມຂຶ້ນ ຕາຍຄາຫ້າງ. ເລີຍສຽງຫຽນເປັນຜູ້ໄດ້ໄຊຊະນະ. ແລ້ວນາງໄອຂໍຜັດວັນປະກັນພຸ້ງວ່າ ຊິບໍ່ກັບນຳອ່າວສຽງຫຽນ ຂໍໄປຊົມສວນສະຫວັນ ໃຫ້ເບີກບານຈິດໃຈກ່ອນ. ເຈັດມື້ຈັ່ງຊິຕາມໄປຕາມຫຼັງ. ຫຼັງຈາກນັ້ນລູກຊາຍຂອງຂ້າພະເຈົ້າໃນງານກິດຕະເລີກ ເຈົ້າຊາຍໄພທູນ ສັດຕາພົດ ລາຊະໂອລົດ ພັງຄີນາຄະລາດ ໄດ້ປອມແປງເປັນຄົນຂຶ້ນມາປົນຢູ່ໃນງານ. ໄດ້ຍິນຂ່າວວ່ານາງໄອໃຈເມືອງຊິໄປຊົມສວນສະຫວັນ ກໍເລີຍບໍ່ຍອມກັບ, ແຕ່ຂ້າພະເຈົ້າບໍ່ຮູ້ຈັກວ່າລູກຊາຍຂອງຂ້າພະເຈົ້າໄດ້ປອມແປງຂຶ້ນມາ. ແລ້ວພັງຄີໄດ້ກັບເພດເປັນກະຮອກດອນ ແຄນເຄາະຄຳ ກັບລູກນ້ອງເຈັດຄົນ. ນາງໄອໃຈເມືອງໄປຊົມສວນສະຫວັນ, ຍ່າງໄປຕົ້ນໄມ້ຕົ້ນໃດ, ພັງຄີກໍຕິດຕາມໄປຕະຫຼອດທາງ. ນາງໄອໃຈເມືອງໄດ້ຍິນສຽງຂໍຄຳຂອງກະຮອກດອນ, ເລີຍຫຼຽວຂຶ້ນໄປເບິ່ງຕົ້ນໄມ້, ເລີຍຢາກໄດ້ ເອົາມາໄວ້ເບິ່ງແຍງ. ໃຫ້ຕະກາທະຫານປອງເອົາແນວໃດກໍບໍ່ໄດ້. ຖ້າທະຫານໜີໄປແລ້ວ, ຍັງເຫຼືອແຕ່ນາງໄອ, ກະຮອກດອນກະເຕັ້ນລົງມາໃກ້, ແຕ່ຊິຈັບເອົາກໍບໍ່ໄດ້, ເພາະມີກຳເກົ່າສະໄໝຊາດກ່ອນ. ພັງຄີເຄີຍຂ້ານາງໄອມາແລ້ວ, ຕາຍໃນຕົ້ນເດື່ອ. ທ່ານຜູ້ມີອາຍຸທັງຫຼາຍ, ທະກາທະຫານຍິງໜາສະໜູຂຶ້ນໄປ, ຊິຍິງໃສ່ຂາ, ຊິເອົາລົງມາປົວເອົາ. ໜາສະໜູໄດ້ໄປຕຳໜ້າເອິກກະຮອກດອນ, ແຄນເຄາະຄຳໄດ້ຕົກລົງມາ. ພັງຄີເຈັບຮ່າງກາຍຂອງຕົວເອງ, ຮ້ອງຄວນໄຫວ້ວອນເຖິງທໍລະນີ ແລະ ເຈົ້າປ່າເຈົ້າເຂົາ, ເທວະບຸດວະດາ ໃຫ້ມາຊ່ອຍຊູ. ຄົນເມືອງກຸມພະວາບໍ່ສັດຊື່, ຂ້າພະເຈົ້າບໍ່ໄດ້ມາທຳລາຍຮ່າງກາຍຜູ້ໃດ, ພຽງແຕ່ຢາກເຫັນນາງໄອໃຈເມືອງເທົ່ານັ້ນ, ເຫັນແລ້ວກະຊິເມືອ. ແຕ່ຄົນເມືອງກຸມພະວາມີໃຈໂຫດຮ້າຍ, ໄດ້ຂ້າຂ້າພະເຈົ້າ. ຊີ້ນຂ້າພະເຈົ້າ ຂໍໃຫ້ໄດ້ຊ້າງມາຂົນ, ໃຫ້ໄດ້ຄົນມາຫາບ, ໃຫ້ໄດ້ກິນກັນທົ່ວເມືອງ. ກິນແລ້ວຂໍໃຫ້ເມືອງບ້ານລົ້ມຫຼວງ. ທະຫານຂອງພັງຄີເຈັດຄົນໄດ້ຈອບເບິ່ງຄົນຊາວເມືອງກຸມພະວາປາດເນື້ອເທືອໜັງນາຍຕົວເອງ, ແລ້ວໄດ້ຍິນຄວາມໄຫວ້ວອນນາຍຕົວເອງ, ເລີຍຄິດຂຶ້ນມາໄດ້, ພາກັນບໍ່ຍອມກັບບາດານ. ໄດ້ພາກັນໄປປົດເສົາສະເມນທີ່ດັນເມືອງກຸມພະວາໄວ້, ປົດລົງເຖິງເກົ້າເສົາ. ຫຼັງຈາກນັ້ນ 12 ໂມງ ເມືອງກຸມພະວາກໍໄດ້ທະລາຍລົງໄປ, ຈັ່ງກາຍເປັນໜອງຫານຫຼວງຊຸມື້ນີ້. ແຕ່ກ່ອນເປັນແຂນດຽວ, ມີແຕ່ເມືອງກຸມພະວາ, ອຸດອນກະກຸມພະວາ, ສະກົນນະຄອນກະກຸມພະວາ. ຫຼັງຈາກກຸມພະວາລົ້ມລົງແລ້ວ ຈັ່ງໄດ້ແຍກ, ຈັ່ງເປັນໜອງຫານຫຼວງ, ໜອງຫານນ້ອຍ. ແຕ່ກ່ອນບໍ່ແມ່ນຊື່ໜອງຫານ, ຊື່ເມືອງກຸມພະວາ. ລົ້ມລົງແລ້ວຈັ່ງເປັນໜອງຫານ, ທ່ານຜູ້ມີອາຍຸ. ຫຼັງຈາກນັ້ນຂ້າພະເຈົ້າໄດ້ຮັບສານຈາກພະອິນທາທິລາດທັງເຈັດພະອົງ ວ່າຂ້າພະເຈົ້ານີ້ເກນບ່າວໄພ່ເສນາມາຖະຫຼົ່ມເມືອງກຸມພະວາ ໃຫ້ກາຍເປັນນ້ຳໃຫຍ່ມະຫານະທີ. ທ່ານຜູ້ມີອາຍຸທັງຫຼາຍ, ອັນນີ້ຂ້າພະເຈົ້າບໍ່ໄດ້ເພີ່ມເຕີມ. ຂ້າພະເຈົ້າເວົ້າອອກມາຕາມຂ້າພະເຈົ້າເຫັນໃນເຫດການ. ພະອິນທາທິລາດລຽກຂ້າພະເຈົ້າ, ຮ້ອງຂ້າພະເຈົ້າຂຶ້ນໄປແລ້ວ, ຂ້າພະເຈົ້າບໍ່ຈັກວ່າເຫດການຫຍັງ, ວ່າຂ້າພະເຈົ້ານີ້ພ້ອມລູກຊາຍທຳລາຍເມືອງກຸມພະວາ. ຂ້າພະເຈົ້າບອກວ່າບໍ່ໄດ້ເຮັດຫຍັງ. ເລື່ອງນີ້ໃຫ້ຂ້າພະເຈົ້າມາສືບສວນ. ຖ້າໄດ້ນັກໂທດທຳລາຍເມືອງກຸມພະວາໄດ້, ຂ້າພະເຈົ້າຈັ່ງຊິໄດ້ວິໂທດ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າເປັນຜູ້ຕ້ອງຫາ. ເພາະວ່າສານຕັ້ງແຕ່ກ່ອນຢູ່ເມືອງພະອິນທາທິລາດ, ໂລກມະນຸດບໍ່ມີສານ. ໃຜທະເລາະເປາະແຫວ່ງ ຜິດຖຽງ ບໍ່ເຂົ້າໃຈກັນ ກະຂຶ້ນສານພະຍາແຖນ. ຖ້າແຖນເອົາບໍ່ໄດ້ ໄກ່ເກ່ຍບໍ່ໄດ້ ກະໄດ້ຂຶ້ນສານພະອິນທາທິລາດ. ງົວຄວາຍສັດສາວາສິ່ງກະປາກເປັນ ເວົ້າກັນໄດ້ສະໄໝນັ້ນ. ການຊິເຮັດຫຍັງກະໄດ້ປຶກສາພະຍາຄັນຄາກລາຊະສີ ຝ່າຍສານ ໄດ້ປຶກສາກັນທັງນັ້ນ. ມະນຸດແດນຊົມພູ ໄດ້ປະສານງານກັນ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ມາຊອກຄົ້ນລູກນ້ອງຝັງຄີ ບໍ່ຍອມກັບເມືອງບາດານ ໄປລີ້ຢູ່ໃນຖ້ຳໃນກວນ, ໄປຢູ່ນຳກາລະນາກສຸດໂທ ຢູ່ນ້ຳນານ. ຂ້າພະເຈົ້າຕິດຕາມນັກໂທດທັງເຈັດຄົນ ຂຶ້ນໄປແຈ້ງພະອິນທາທິລາດເຈົ້າ. ທັງເຈັດຄົນໄດ້ອະທິບາຍກ່າວນາມວ່າຄຽດແຄ້ນ ໄດ້ຍິນຝັງຄີໄຫວ້ວອນໃຫ້ລົ້ມຈົມ ແລະ ຂ້າພະເຈົ້າພຽງແຕ່ຊ່ອຍນາຍຂ້າພະເຈົ້າ. ໄດ້ຍິນຈັ່ງຊັ້ນ ຊິຈົມລົງໄດ້ຈັ່ງໃດ ນອກຈາກໄປປົດເສົາສະເໝນ ຄ້ຳດິນເມືອງກຸມພະວາໄວ້. ສືບສວນແລ້ວລຽບລ້ອຍແລ້ວ, ຂ້າພະເຈົ້າໄດ້ເອົາທະຫານຝັງຄີເຈັດຄົນ ຂຶ້ນໄປເສກເປັນສັດເດລະສານຢູ່ແດນຊົມພູ, ໃຫ້ພວກມະນຸດແດນຊົມພູ ໃຫ້ໄດ້ພາກັນກິນທົ່ວເຖິງກັນ. ຫຼັງຈາກນັ້ນ ຂ້າພະເຈົ້າໄດ້ສົ່ງລູກນ້ອງຝັງຄີທັງເຈັດພະອົງ ຂຶ້ນໄປເປັນສັດ ໃຫ້ຊາວເມືອງກຸມພະວາໄດ້ປາດເນື້ອເທືອໜັງກິນກັນ ເພື່ອໄຖ່ຖອນກຳຂອງລູກນ້ອງຝັງຄີໄປທຳລາຍເມືອງກຸມພະວາ. ແລ້ວຝັງຄີຕາຍໄປແລ້ວກໍໄດ້ໄປເກີດເປັນມະນຸດ. ລູກນ້ອງຂອງຝັງຄີເຈັດຄົນ ໄດ້ຕາຍເປັນສັດຈົນເຖິງ 500 ຊາດ ແລ້ວມາເກີດເປັນຄົນແຂງກຸດ ຂາຂາດ 500 ຊາດ ແລ້ວມາຕາຍເກີດ ເປັນຄົນຫູໜວກຕາບອດ 500 ຊາດ ຈັ່ງໄດ້ໃຫ້ມາເກີດເປັນຄົນ ຕໍ່ເຕີມບາລະມີ ສິ່ງທີ່ຕົວເອງໃສ່ກຳແລ້ວ. ຫຼັງຈາກນັ້ນ ທ່ານຜູ້ມີອາຍຸທັງຫຼາຍ, ລູກຊາຍຂອງຂ້າພະເຈົ້າກຸດຈີດໄປແລ້ວ. ຂ້າພະເຈົ້າຕ່ຳຕ້ອຍນ້ອຍໃຈ ບໍ່ມີລູກຊາຍກຸມຄອງ ສືບຕະກຸນນາຄະລາດຂ້າພະເຈົ້າ. ນາງນາກນາຄີແຮ່ງໄຫ້ຢູ່ຄູ່ມື້ຄູ່ເວັນ ຄິດຮອດລູກຊາຍຫົວແກ້ວຫົວແຫວນຂອງເຂົາ. ຕໍ່ມາ ພຸດທະການ 15400 ຂ້າພະເຈົ້າມາໄດ້ລູກຊາຍອີກຜູ້ທີສອງ. ຂ້າພະເຈົ້າໄດ້ຕັ້ງຊື່ໃຫ້ວ່າ ນາຄານາຄະລາດ ໃຫ້ຜັດກັນກັບແມ່ເຂົາ. ແມ່ເຂົາຊື່ນາຄີ ໃສ່ລູກຊາຍ ຕັ້ງຊື່ລູກຊາຍນາຄານາຄະລາດ. ລູກຊາຍຂອງຂ້າພະເຈົ້າຜູ້ທີສອງ ບອກຕາມຫຼັງຟັງຄວາມ ເປັນຄົນອ່ອນນ້ອມຖ່ອມຕົນ ຮຽນວິຊາອາຄົມເກັ່ງກ້າ. ຂ້າພະເຈົ້າສ່ຽມສອນໄດ້ເບິດສູ່ສິ່ງສູ່ປະການ. ຫຼັງຈາກຂ້າພະເຈົ້າສ່ຽມສອນວິຊາໃຫ້ລູກຊາຍນາຄາຂອງຂ້າພະເຈົ້າແລ້ວ, ຂ້າພະເຈົ້າໄດ້ສົ່ງລູກຊາຍຂ້າພະເຈົ້າໄປຮຽນວິຊານຳໂຄເຊ ຢູ່ປະເທດອາເຈນຕິນາ. ໂຄເຊເປັນຜູ້ປົກຄອງເມືອງບາດານ ນ້ຳເຄັມ ໃນຊົມພູທະວີບ. ລູກຊາຍຂ້າພະເຈົ້າໄປຮຽນວິຊານຳໂຄເຊ ຈົບ 19 ກະໂປ. ຄວາມເກັ່ງກ້າສອບຜ່ານໄດ້ທີໜຶ່ງ.